ບາຍດີ ມື້ນີ້ມື້ບຸນເຂົ້າພັນສາ ຂ້ອຍຈະພາທຸກຄົນໄປທ່ຽວ ບໍ່ແມ່ນໄປທ່ຽວ ໄປຕັກບາດຢູ່ທີ່ວັດນາເລົາ ໄປເບິ່ງບັນຍາກາດທີ່ນັ້ນພ້ອມເລີຍເນາະ ຖືວ່າ ໄປເລີຍເນາະ ໄປ. ບັນຍາກາດໃນການຕໍ່ຄິວໃສ່ບາດ ສ່ວນຈະຮອດ ຈັນທະລະຄະຕິ ໄກເຕີບເນາະ ເດີນທາງຈັນທະລະຄະຕິນີ້ນັບນີ້ ບາງເດືອນຈະມີຢູ່ 29 ວັນ ບາງເດືອນຈະມີຢູ່ 30 ວັນ ຈະບໍ່ມີ 31 ເນາະ. ເພິ່ນວ່າຢາກເຖິງຈຸດໝາຍໃຫ້ກ້າວເດີນ, ຢາກມີເງິນໃຫ້ທຳງານ, ຢາກມີບ້ານໃຫ້ສ້າງຫຼັກ, ຢາກມີຄວາມຮັກໃຫ້ລົງທຶນ, ຢາກໄດ້ບຸນກໍຕ້ອງເສຍສະຫຼະ, ຢາກເປັນພະກໍຕ້ອງຢ້ານຊິອົດ, ຢາກພົ້ນທຸກກໍຕ້ອງປະຕິບັດ, ຢາກເຂົ້າວັດຢ່າຫ່ວງບ້ານ ຢ່າຫ່ວງເຮືອນເນາະ. ຢາກເຂົ້າວັດນະຢ່າຫ່ວງບ້ານ, ຢາກເຖິງພະນິບພານຢ່າຖົມຕັນຫາເນາະ. ເພິ່ນວ່າຢາກເຖິງຈຸດໝາຍກໍຕ້ອງກ້າວເດີນ. ແລ້ວແລ້ວເນາະ ເຮັດບຸນ. ສຳລັບຄລິບນີ້ເຮົາກໍຈະຈົບກັນພຽງເທົ່ານີ້. ເຮົາພົບກັນໃໝ່ໃນຄລິບໜ້າ. ບາຍບາຍ ສະບາຍດີ.